ຂໍສອບຖາມແດ່ ຫຼັງຈາກທີ່ວ່າໄປກາງຄ່ຳມື້ນັ້ນ ທີ່ວ່າໄປເຍືອງຂຽດນະ ເປັນຈັ່ງໃດ? ມັນເວົ້າໃຫ້ຟັງດູ. ມັນເປັນນ້ຳໃຈເຮົາຢາກໄປ ໄປເອງ ຢາກໄປເອງນະ. ອໍ ຢາກໄປເອງເນາະ. ແຕ່ວ່າເລື່ອງແບບວ່າຢູທູບເບີເຂົາມາຖ່າຍຫຼາຍ ຫຼືວ່າຢ້ານບໍ່ຫຼ້າຮ້າຍນີ້ແມ່ນຢູ່ບໍ່ ຫຼືວ່າຈັ່ງໃດ? ບໍ່ແມ່ນ ຄືຢາກໄປເອງ. ແມ່ນ ຢາກໄປເອງເນາະ. ບໍ່ໄດ້ກ່ຽວວ່າແບບວ່າຢູທູບເບີເຂົາມາຫຼາຍເນາະ ແລ້ວກໍບໍ່ໄດ້ກ່ຽວເຂົາວ່າບໍ່ຫຼ້າເຫັນລົດບໍ່ຫຼ້າຕຳຕໍ່ໄມ້ ແລ້ວບໍ່ໄດ້ກ່ຽວເນາະ. ບໍ່ໄດ້ກ່ຽວ. ອັນນັ້ນເຮົາເຄຍກັນແລ້ວເນາະ. ໂດຍ. ກໍຄືວ່າບໍ່ໄດ້ມີບັນຫາຫຍັງ ເຮົາກໍບໍ່ໄດ້ຮ້າຍນ້ອງເນາະ ເນາະພີ່ນ້ອງ. ໄປເອງ ຢາກໄປເອງ. ມັນເປັນນ້ຳໃຈນະ. ຄືເຊົ້ານີ້ ພາໄປ ມີຄົນພາໄປ ແບບມີຄົນພາໄປ. ມີຄົນພາໄປ ຄ້າຍໆມີຄົນພາໄປ ບ່າວພອນ. ເລື່ອງນີ້ກະອາດຈະລຶກລັບແດ່ເນາະ ລຶກລັບແດ່ເນາະ. ເປັນແບບວ່າທາງໂຄ້ງນີ້ເນາະ. ລາວໄປໄກ ຮະ? ລາວໄປໄກອີ່ຫວາ. ຈັກຄັນດຽວກັນ ຄັນນັ້ນກໍແມ່ນບໍ່? ຄັນນັ້ນກໍແມ່ນບໍ່? ຄັນດຽວນີ້ກັບ ສີກໄປເລີຍເນາະ. ໃສ ເຈົ້າຢູ່ໃນເຫດການບໍ່? ແມ່ນ. ເປັນຈັ່ງໃດກໍ? ເອົາ ລົດຄັນນີ້ແລ່ນມາທຳມະດາ ຄ່ອຍໆ ໂດຍ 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 ຄ່ອຍໆ ແລ້ວຂ້ອຍລະມາແຕ່ເຊໂນ ມາຫາເພິ່ນລູກ. ອັນນີ້ S100 ນະ ບໍ່ແມ່ນ ຂ ນະ 3014 ນະ. ຖ້າແມ່ນເຮົາບໍ່ເສຍຫຼັກມາຫຼາຍນະ ຖ້າແມ່ນລາວຕຳເຮົາ ເຮົາຕົກຕະຄອງຕາຍກັບລູກ. ລົດຄັນໃດແຊງ ຄັນນັ້ນ S100 ນະ ແຊງຄືໃຜເຈົ້າຂອງ? ເສື້ອສີແດງ. ແຊງກໍແຊງບໍ່ຫວິດບາດນີ້ເນາະ. ໂອ້ ລົດໝຸ່ນໝົດພີ່ນ້ອງເນາະ ກະຈັງໜ້າລົດໝຸ່ນ. ບໍ່ ໄປເບິ່ງກະເຮັດຈັ່ງໃດ ເຈົ້າປອບເຈົ້າຕຳ ໄປເບິ່ງແມ່ນລົດຂ້ອຍ. ເບິ່ງກໍບໍ່ໄດ້ ບໍ່ກ່ຽວກັນ. ເພາະວ່າທາງເພິ່ນ ເພາະວ່າເພິ່ນມາຕຳເຮົາເນາະ ເພິ່ນແຊງເຮົາຕຳ ເພາະວ່າເພິ່ນມາຕຳເຮົາເນາະ. ລາວນີ້ອັນຕະລາຍ. ເພາະວ່າທາງອ້າຍເພິ່ນຢູ່ໃນເຫດການຈິງເລີຍ ເຫັນກັບຕາເລີຍເນາະ. ລາວນີ້ເດ້. ໂອ້ ຄັນຊົນຂ້ອຍ ຂ້ອຍຕາຍກັບລູກຂ້ອຍ. ຕົກຄອງເລີຍ. ຕົກຄອງນະ ລາວລະປົບເລີຍ ຄ່າຫົວຂ້ອຍຊິເອົາມາແຕ່ໃສ. ໂອ້. ພີ່ນ້ອງເອີຍເນາະ ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ຫຼືວ່າຈະເປັນພີ່ນ້ອງທາງຝັ່ງລາວ ຝັ່ງໄທ ທາງຕ່າງປະເທດ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ກະມື້ນີ້ກະມາຕິດຕາມເນາະ ພີ່ນ້ອງເອີຍເນາະ ເລື່ອງລາວຂອງນ້ອງອາເວີຍຄືເກົ່າເນາະ. ຕອນນີ້ກະມີຂ່າວດີແລ້ວພີ່ນ້ອງເນາະ ມີທາງຢູທູບເບີ ທາງທີມງານເນາະ ຫຼືວ່າທາງວາລະເນາະ ພີ່ນ້ອງເນາະ ເພິ່ນໄດ້ເຫັນພົບເຈີທາງນ້ອງອາເວີຍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດຽວຊິເປີດຄລິບເນາະ ພີ່ນ້ອງເນາະ ຂອງວາລະໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນເດີ ພີ່ນ້ອງເດີເນາະ. ພໍດີວ່າມີທັງຂ່າວຮ້າຍ ແລະກະຂ່າວດີ ພີ່ນ້ອງ ມື້ນີ້ກໍໄດ້ເນາະ. ເອົາມາຟັງຂ່າວດີກັນກ່ອນເນາະ ພີ່ນ້ອງເນາະ. ຂ່າວດີກໍຄືພົບເຈີນ້ອງອາເວີຍແລ້ວ ພີ່ນ້ອງເນາະ. ໄປຟັງຈາກປາກນ້ອງເພິ່ນເລີຍເນາະ ວ່າເພິ່ນຫາຍໄປໃສເນາະ ຕັ້ງແຕ່ມື້ນັ້ນເນາະ ພີ່ນ້ອງເອີຍ. ປາໂຕ ທາງທີມງານກໍຕາມຫາພໍສົມຄວນເດີ ພີ່ນ້ອງເນາະ. ຫຼັງຈາກທີ່ເພິ່ນໂທມາວ່າພົບນ້ອງແລ້ວເນາະ. ປາໂຕ ພີ່ນ້ອງເອີຍ ເອົ້າ ສະບາຍດີບໍ່ສັນຍາ ສະບາຍດີບໍ່ພອນ ສະບາຍດີ. ຂໍສອບຖາມແດ່ ຫຼັງຈາກທີ່ວ່າໄປກາງຄ່ຳມື້ນັ້ນ ທີ່ວ່າໄປເຍືອງຂຽດນະ ເປັນຈັ່ງໃດ? ມັນເວົ້າໃຫ້ຟັງດູ. ມັນເປັນນ້ຳໃຈເຮົາຢາກໄປ ໄປເອງ ຢາກໄປເອງນະ. ອໍ ຢາກໄປເອງເນາະ. ແຕ່ວ່າເລື່ອງແບບວ່າຢູທູບເບີເຂົາມາຖ່າຍຫຼາຍ ຫຼືວ່າຢ້ານບໍ່ຫຼ້າຮ້າຍນີ້ແມ່ນຢູ່ບໍ່ ຫຼືວ່າຈັ່ງໃດ? ບໍ່ແມ່ນ ຄືຢາກໄປເອງ. ແມ່ນ ຢາກໄປເອງເນາະ. ບໍ່ໄດ້ກ່ຽວວ່າແບບວ່າຢູທູບເບີເຂົາມາຫຼາຍເນາະ ແລ້ວກໍບໍ່ໄດ້ກ່ຽວເຂົາວ່າບໍ່ຫຼ້າເຫັນລົດບໍ່ຫຼ້າຕຳຕໍ່ໄມ້ ແລ້ວບໍ່ໄດ້ກ່ຽວເນາະ. ບໍ່ໄດ້ກ່ຽວ. ອັນນັ້ນເຮົາເຄຍກັນແລ້ວເນາະ. ໂດຍ. ກໍຄືວ່າບໍ່ໄດ້ມີບັນຫາຫຍັງ ເຮົາກໍບໍ່ໄດ້ຮ້າຍນ້ອງເນາະ ເນາະ ພີ່ນ້ອງ. ໄປເອງ ຢາກໄປເອງ. ມັນເປັນນ້ຳໃຈນະ. ເຊົ້ານີ້ ພາໄປ ມີຄົນພາໄປ ແບບມີຄົນພາໄປ ມີຄົນພາໄປ ຄ້າຍໆມີຄົນພາໄປ ບ່າວພອນ ເລື່ອງນີ້ກະອາດຈະລຶກລັບແດ່ເນາະ ລຶກລັບແດ່ເນາະ ແຕ່ວ່າມື້ເຊົ້ານີ້ທາງບ່າວສັນຍາກໍໄດ້ນັ້ນນະ ໄດ້ຫຼັກຖານຢູ່ທີ່ບ່ອນພໍ່ເພິ່ນຢູ່ ບ່ອນພໍ່ເພິ່ນຢູ່ ແມ່ນ ເຮົາກໍວ່າອັນ ເອົາເດີພໍ່ ອັນນ້ອງເບີຍເອີຍ ວ່າເຮົານີ້ມາຫາລູກຫາເຕົ້າເຈົ້າວ່າ ຂໍໃຫ້ເຫັນລູກເຕົ້າເຈົ້າເດີ ເພາະວ່າມີຄົນຢາກຊ່ວຍເຫຼືອຫຼາຍ ນ້ອງເພິ່ນຢູ່ໃສກໍຂໍໃຫ້ຈັບໃຫ້ບ່າວສັນຍາພໍ້ເດີວ່າ ໂດຍ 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 ກ່ອນເຮົາເວົ້າເຮົາກໍໄປເລີຍເດ້ ອໍ ເຫັນຢູ່ ເຫັນຢູ່ ວ່າສັນຍາກ່ອນຊິອອກກໍໄດ້ຖ່າຍຄລິບໄປເລີຍແມ່ນບໍ່ ເທົ່ານີ້ເນາະ ໂດຍ ໄດ້ມີຄົນຊວນໄປ ແລະຫຼັງຈາກ ທີ່ມີຄົນຊວນໄປວ່າຊັ້ນເນາະ ພີ່ນ້ອງເນາະ ຄືຕອນແລກເນາະ ແມ່ນ ແຕ່ມື້ທີ່ອັນນ້ອງອັນ ຢາກອັນເອົາເສົາລົງເດ້ ເສົາເຮືອນເກົ່າ ໄດ້ມີການແບບວ່າ ເອົາໄມ້ຕຳຂ້າງ ຕຳອັນພວກ ແລະຢ້ານຜິດອາຫານ ຜິດ ເພາະວ່າເພິ່ນເຄີຍຢູ່ເຄີຍນອນ ອາດຈະເປັນແບບວ່າພໍ່ເພິ່ນບໍ່ໄດ້ທຳພິທີເນາະ ຫຼັງຈາກເສຍໄປແມ່ນບໍ່? ຄືຫຼັງຈາກທີ່ວ່າບ່າວສັນຍາໄປຖວາຍຮ້ອງຂໍ ແລະຮູ້ສຶກວ່າມື້ນີ້ຈິດໃຈນ້ອງປ່ຽນໄປນະ ໄປຫາພໍ່ອຸ້ຍຈອຍ ຄືຢາກເລີ່ມຕົ້ນ ເອົາອັນນັ້ນນະ ເອົາຍອດຜັກນ້ຳ ຜັກນ້ຳ ແລ້ວຢາກມາຫາຕູ້ໂຈ້ຍເລີຍ ແມ່ນ ຊິມາຝາກໃຫ້ລາວຕົ້ມກິນ ອໍ ຫຼັງຈາກອັນອອກໄປແລ້ວກໍໄປຢ່າງເລີຍ ມັນມີແນວຄົນພາໄປເນາະ ໂອ້ ແບບບໍ່ໄດ້ຄິດກັບຫຼັງເລີຍ ແບບຄິດໄປ ຄິດໄປໜ້າຢ່າງດຽວເລີຍ ອໍ ບ່າວພອນເບິ່ງ ແຕ່ວ່າຊ່ວງອັນນ້ອງໄປ ໄປຈັກໂມງກໍອອກຈາກທ່ຽງແລ້ວ? ປະມານ 8 ໂມງເນາະ ຕອນແລງໆ ບໍ່ໄດ້ມີບັນຫາຫຍັງ ເຮົາກໍບໍ່ໄດ້ຮ້າຍນ້ອງເນາະ ເນາະ ພີ່ນ້ອງ ໄປເອງ ຢາກໄປເອງ ມັນເປັນນ້ຳໃຈນະ ບໍ່ໄດ້ຄິດບໍ່ວ່າ ບາງເທື່ອຊຸມອ້າຍຢ້ານອ້າຍຄອງອີ່ຫຍັງນະ ປະມານນີ້ ບໍ່ໄດ້ຄິດ ມື້ເຊົ້ານີ້ ມີຄົນພາໄປ ແບບມີຄົນພາໄປ ມີຄົນພາໄປ ຄ້າຍໆມີຄົນພາໄປ ແບບມີຄົນພາໄປວ່າຊັ້ນ ກ່ອມແບບ ກ່ອມຈິດໃຈເນາະ ພີ່ນ້ອງເນາະ ລຶກລັບແດ່ເນາະ ແຕ່ວ່າມື້ເຊົ້ານີ້ທາງບ່າວສັນຍາກໍໄດ້ນັ້ນນະ ໄດ້ອະທິຖານຢູ່ທີ່ບ່ອນພໍ່ເພິ່ນຢູ່ ບ່ອນພໍ່ເພິ່ນຢູ່ ແມ່ນ ເຮົາກໍວ່າອັນ ເອົາເດີພໍ່ ອັນນ້ອງເບີຍເອີຍ ວ່າເຮົານີ້ມາຫາລູກຫາເຕົ້າເຈົ້າວ່າ ຂໍໃຫ້ເຫັນລູກ ຄືອັນບ່ອນນ້ອງອັນນ່າ ບ່ອນເສົານະ ຄືທາງເຈົ້າຢາກເອົາລົງບໍ່? ແມ່ນ ເອົາລົງຮຽບຮ້ອຍ ໂອ້ ມັນຍ້ອນແສງຂຶ້ນ ຢາກຈູດເຮືອນ ຢາກຟັງກ່ອນ ແຕ່ນີ້ເດີ ອັນມື້ຄືນນີ້ ອີ່ແມ່ຈາກ USA ເພິ່ນໂທມາ ເພິ່ນຝັນວ່າມີຄົນນະ ຫຼັງຈາກທີ່ເບິ່ງຄລິບນ້ອງອາເວີຍໄປນີ້ ມີຄົນຕົວດຳບັກໃຫຍ່ສູງເຕີບ ກັບສູງໆ ທຳມະດາ ຕົວດຳ ແລ້ວວ່າ ອັນບໍ່ໄດ້ປາກບໍ່ຕີງ ຢືນຊີ້ໃສ່ແຕ່ຜ້າເຫຼືອງວ່າ ໃນຄວາມຝັນ ສົງໄສກ່ຽວກັບນ້ອງອາເວີຍນີ້ແຫຼະເນາະ ເພິ່ນກໍໂທມາຫາບ່າວຫຼ້າ ແລ້ວວ່າ ຢາກໃຫ້ບ່າວຫຼ້ານີ້ວ່າ ໄປຈູດທູບ ອັນ ແລ້ວກໍ ໄຫວ້ຜົນລະໄມ້ ໄຫວ້ຂອງຢູ່ຂອງກິນ ລາວຫິວ ແລ້ວກໍຊີ້ໃສ່ໝໍ້ ແລ້ວກໍມາຊີ້ໃສ່ຖ້ວຍໃສ່ບ່ວງຫັ້ນນະ ຄ້າຍໆຄືວ່າບໍ່ໄດ້ໄປເກີດໄປຂານອີ່ຫຍັງຫັ້ນນະ ແລະ ກໍເຄີຍຝັນເຫັນຢູ່ບໍ່? ອໍ ຄ້າຍໆຄື ຫຼັງຈາກເພິ່ນຕາຍກໍບໍ່ໄດ້ເຄີຍທຳພິທີຫຍັງເລີຍເນາະ ບໍ່ມີວັດ ບໍ່ມີພະອີ່ຫຍັງມາສວດເລີຍເນາະ ບໍ່ມີພະ ບໍ່ມີຫຍັງ ມີແຕ່ເອົາໄປຖິ້ມແລ້ວກໍແລ້ວສ່ຳນັ້ນ ຖິ້ມແລ້ວກໍແລ້ວເລີຍ ຖິ້ມຫ້າຫົກຄົນ ປ້າ ສາມສີ່ຫ້າ ພີ່ນ້ອງເອີຍ ເລື່ອງຈິງເລີຍທີດຽວເນາະ ຫຼັງຈາກ 4 ໂມງແລງ ບ່າວຫຼ້າກໍເດີນທາງມາຈາກອັນບ້ານອັນນັ້ນ ໄກເຕີບເນາະ ບໍ່ພອນເນາະ ປະມານ 20 ກວ່າກິໂລເນາະ ເດີນທາງມາຈາກບ້ານນາທອງ ແມ່ນ ຖ້າໄປທາງອ້ອມນີ້ປະມານເກືອບ 20 ໄປທາງລັດປະມານ 8 ຫາ 9 ໂອ້ ມັນເປັນແຕ່ດິນຊາຍເນາະ ໂດຍ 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 ແມ່ນ ແມ່ນ ໂອ້ ຄືຫຼັງຈາກທີ່ວ່າບ່າວສັນຍາໄປຖວາຍຮ້ອງຂໍ ແລະຮູ້ສຶກວ່າມື້ນີ້ຈິດໃຈນ້ອງປ່ຽນໄປນະ ໄປຫາພໍ່ອຸ້ຍຈອຍ ຄືຢາກເລີ່ມຕົ້ນ ເອົາອັນນັ້ນນະ ເອົາຍອດຜັກນ້ຳ ຜັກນ້ຳ ແລ້ວຢາກມາຫາຕູ້ໂຈ້ຍເລີຍ ແມ່ນ ຊິມາຝາກໃຫ້ລາວຕົ້ມກິນ ອໍ ຫຼັງຈາກອັນອອກໄປແລ້ວກໍໄປຢ່າງເລີຍ ມັນມີແນວຄົນພາໄປເນາະ ໂອ້ ໄປ ແບບບໍ່ໄດ້ຄິດກັບຫຼັງເລີຍ ແບບຄິດໄປ ຄິດໄປໜ້າຢ່າງດຽວເລີຍ ໂອ້ ພີ່ນ້ອງເນາະ ພອນເບິ່ງ ອ່ະ ພີ່ນ້ອງເນາະ ກະປະມານນີ້ ເບິ່ງຄ່າວໆ ພີ່ນ້ອງເນາະ ຖ້າວ່າພໍ່ແມ່ພີ່ນ້ອງຢາກເບິ່ງຊ່ອງເຕັມກະໄປແຫຼະພີ່ນ້ອງເນາະ ຊ່ອງທາງຂອງບ່າວຫຼ້າເນາະ ພີ່ນ້ອງເອີຍເນາະ ເຫັນເປັນທີ່ຮຽບຮ້ອຍແລ້ວເນາະ ໂອ້ ພີ່ນ້ອງເອີຍ ເນາະ ກໍຄື ທາງນ້ອງເພິ່ນວ່າເໝືອນມີຄົນເນາະ ກ່ອມຈິດໃຈຢາກພາໄປ ແບບບໍ່ຢາກກັບມາເລີຍພີ່ນ້ອງເນາະ. ເວົ້າງ່າຍໆກໍຄືມີທາງຕາບໍ່ເຫັນນີ້ແຫຼະພີ່ນ້ອງເນາະ ຄືເວົ້າງ່າຍໆກໍຄືຜີອຳເນາະ ຫຼືວ່າຜີກ່ອມໃຫ້ໄປເນາະພີ່ນ້ອງເນາະ. ກະຕອນນີ້ກະພົບເຈີເປັນທີ່ຮຽບຮ້ອຍແລ້ວເນາະ ຫຼືວ່າຜີບັງຕານີ້ແຫຼະພີ່ນ້ອງເນາະ. ເພິ່ນບັງບໍ່ໃຫ້ເຫັນເນາະ. ກະເປັນໃຊ້ພິຈາລະນາໃນການຮັບຊົມເດີພີ່ນ້ອງເດີເນາະ. ກະຄືທາງນ້ອງເພິ່ນກະປອດໄພເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະບໍ່ມີຫຍັງໜ້າເປັນຫ່ວງບາດນີ້ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ທາງບ່າວສາລີກະຕົກໃຈຄືກັນເນາະ ວ່າທາງຢູ່ຊື່ໆເນາະ ເພິ່ນກະຫາຍໂຕໄປເນາະ. ຄືທາງນ້ອງເພິ່ນກະວ່າກ່ອມແບບກ່ອມຢາກໃຫ້ໄປຫາກ້ານຂຽດ ແລ້ວກະໄປເລີຍເນາະ. ແບບບໍ່ຢາກກັບມາເລີຍເນາະ ບໍ່ຄິດວ່າທາງໃຜຊິເປັນຫ່ວງເນາະ ຄືວ່າທາງນ້ອງເພິ່ນກະໂຕຜູ້ດຽວເນາະພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ກະເຄສທາງນ້ອງອາເບີຍກະມີພໍ່ແມ່ພີ່ນ້ອງ FC ເພິ່ນໃຫ້ໜ້າຄວາມສົນໃຈເນາະ. ເພິ່ນເປັນຫ່ວງຫຼາຍ ຫຼາຍໆທ່ານເນາະ ເປັນຫ່ວງທາງນ້ອງອາເບີຍເພິ່ນພີ່ນ້ອງເອີຍເນາະ. ທາງບ່າວສາລີກະຕົກໃຈຄືກັນເນາະພີ່ນ້ອງເອີຍ. ຮະ ພີ່ນ້ອງເນາະ ມາຟັງຂ່າວດີກັນແລ້ວເນາະ. ບາດນີ້ເຮົາກໍມາຟັງຂ່າວຮ້າຍບາດນີ້ພີ່ນ້ອງເນາະ. ກະພໍດີວ່າມີມື້ວານເນາະພີ່ນ້ອງເນາະ ມື້ວານທາງບ່າວຈິດ ແລະກະສາວມີນາເນາະພີ່ນ້ອງເນາະ ເກີດອຸບັດຕິເຫດເນາະພີ່ນ້ອງເນາະ ເກີດອຸບັດຕິເຫດ ລົດຊິແຊງໂຄ້ງພີ່ນ້ອງເນາະ. ກໍຄືລົດບ່າວຈິດນີ້ກໍຊິມີລົດອີກສາມຄັນເນາະ ມີລົດຈັກເນາະ ຫຼືວ່າມໍເຕີໄຊພີ່ນ້ອງເນາະ ມໍເຕີໄຊຄັນໜຶ່ງ ແລ້ວກໍລົດຮຸນໄດເນາະ ແລ້ວກໍລົດຂອງບ່າວຈິດເນາະພີ່ນ້ອງເນາະ. ຄືບ່າວຈິດນີ້ຂັບຊິເຂົ້າໂຄ້ງພີ່ນ້ອງເນາະ ຊິເຂົ້າໂຄ້ງ ແລ້ວກໍຊິແຊງໂຄ້ງ ເວົ້າງ່າຍກໍຊິແຊງໂຄ້ງກັນນະພີ່ນ້ອງເນາະ ຊິແຊງໂຄ້ງ ແຕ່ວ່າມັນບໍ່ບິດເນາະພີ່ນ້ອງເນາະ. ແຕ່ວ່າຊິມີຄັນລົດຮຸນໄດນັ້ນເນາະ ຊິແຊງຂອງຄັນຂອງບ່າວຈິດບາດນີ້ ແລ້ວກໍລົດມໍເຕີໄຊເນາະ ພໍດີລົດຮຸນໄດຢູ່ທາງກາງເນາະ ພີ່ນ້ອງເນາະ ຊິຢູ່ທາງກາງເນາະ. ແລ້ວກໍຊິບຽດມາທາງຊ້າຍມືກໍຊິຕຳລົດຈັກເນາະ ກໍຊິບຽດມາກວ່າກໍຊິຕຳລົດຂອງບ່າວຈິດເນາະ. ບັດນີ້ເພິ່ນມັນກະເທີນ ເພິ່ນວ່າຊັ້ນ ເບິ່ງຈາກຊ່ອງທາງຂອງບ່າວແຊນເນາະ ແຕ່ມື້ນີ້ຊິມາໃຫ້ຮັບຊົມຂອງບ່າວຈິດພີ່ນ້ອງເນາະ. ເບິ່ງຄ່າວໆຂອງບ່າວແຊນແລ້ວພີ່ນ້ອງ ມື້ວານນີ້ເນາະ ທາງບ່າວສາລີກໍຕົກໃຈເນາະພີ່ນ້ອງເນາະ. ແຕ່ວ່າຊິອັດຄລິບແຕ່ມື້ຄືນນີ້ແຫຼະພີ່ນ້ອງເນາະ ແຕ່ວ່າມັນບໍ່ທ່ວງບໍ່ທັນ ມັນຄ່ຳມັນມືດພີ່ນ້ອງເນາະ ກໍເລີຍບໍ່ໄດ້ອັດເນາະ. ມື້ນີ້ກໍຊິມາອັດຄລິບໃຫ້ພໍ່ແມ່ພີ່ນ້ອງ FC ຮັບຊົມນຳກັນພີ່ນ້ອງເນາະ. ທາງທີມງານກໍຕົກອົກຕົກໃຈເນາະພີ່ນ້ອງເນາະ ທາງບ່າວສາລີກໍຕົກໃຈຄືກັນເນາະ ວ່າເຫັນທາງບ່າວຈິດເກີດອຸບັດຕິເຫດວ່າຊັ້ນ. ປາດໂທ້ ພີ່ນ້ອງເນາະ ທາງບ່າວສາລີກໍຂານອງຕົນສັ່ນພຸ້ນເລີຍພີ່ນ້ອງເນາະ ຕົກໃຈເນາະ ເຫັນໝູ່ຄູ່ເນາະ ເກີດອຸບັດຕິເຫດພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກະເຫັນທາງຄລິບບ່າວຈິດເນາະ ຄືທາງເພິ່ນນີ້ຊົນແລ້ວກະໜີເດ້ພີ່ນ້ອງເອີຍເນາະ ຊົນແລ້ວກະຫາບ່າວຈິດກະຈ່າງໜ້າລົດນະພີ່ນ້ອງເນາະ ກະຈ່າງໜ້າລົດໝຸ່ນເບິດເນາະ ຕຳແຕ່ຂູດຂີດໄປທາງທ້າຍລົດເນາະ ຈົນຮອດກະຈ່າງໜ້າລົດເນາະ. ລົດບ່າວຈິດກໍຢາງແຕກເນາະພີ່ນ້ອງເນາະ ຢາງແຕກ ແລ້ວກໍກະຈ່າງໜ້າກໍໝຸ່ນເນາະພີ່ນ້ອງເອີຍ ໝຸ່ນ ແລ້ວກໍຄູ່ກໍລະນີເນາະ ກໍຄືຂັບລົດໜີໄປຈົນຮອດເຊໂນພຸ້ນແຫຼະພີ່ນ້ອງເນາະ ວ່າລີບວ່າຟ້າວເນາະ ຊິໄປສົ່ງຫຼານໄປໂຮງໝໍວ່າຊັ້ນ. ໂທ້ ພີ່ນ້ອງເອີຍ ຄືທາງມັນໂຄ້ງເນາະພີ່ນ້ອງເນາະ ທາງມັນໂຄ້ງ ແລ້ວເພິ່ນຂັບມາໄວ ແລ້ວມັນແບບມັນຊະລໍບໍ່ທັນ ແລ້ວກໍຊິຕັດສິນໃຈຢຽບໃຫ້ມັນບິດນະ ແຕ່ວ່າມັນບໍ່ບິດນີ້ແຫຼະພີ່ນ້ອງເອີຍເນາະ. ສາຄວາມຄິດເນາະ ທາງບ່າວສາລີຄິດໄວ້ເນາະພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ພີ່ນ້ອງເນາະ ຕອນນີ້ກໍຊິເປີດຄລິບເນາະ ຕ້ອງທາງບ່າວຈິດເພິ່ນໄລ່ຄູ່ກໍລະນີເລີຍພີ່ນ້ອງເອີຍເນາະ. ພໍດີວ່າໃຫ້ເບິ່ງຄລິບໃຫ້ເຂົ້າໃຈນຳກັນເດີພີ່ນ້ອງເດີເນາະ. ພີ່ນ້ອງ ທາງບ່າວຈິດເພິ່ນກໍໄລ່ຄູ່ກໍລະນີຂີ່ລົດຈັກໄປເນາະພີ່ນ້ອງເນາະ. ຈາກຊົນແລ້ວກໍໜີເລີຍພີ່ນ້ອງເນາະ ເພິ່ນນຳໄປຫາເຊໂນເນາະ. ນີ້ພີ່ນ້ອງເນາະ ຮຸນໄດເພິ່ນເນາະ. ປັນໃດ ຂຶ້ນລົດ ລົດຫາກັນບໍ່ນັ້ນ ແມ່ນ. ມາເວົ້າກັນດີໆ ອ້າຍ ມາເວົ້າກັນດີໆ ມາເວົ້າກັນດີໆວ່າ ເຮົາຄອບແລ້ວລາດຢູ່ບໍ່ ບໍ່ ແນວໃດກໍຢ່າ ແຕ່ເຮົາ ເມຍເຮົາຢູ່ພຸ້ນນີ້ ເຮົາເປັນຫ່ວງເມຍເຮົານຳແດ່. ລູກຄຸຍກັນກ່ອນ ອ້າຍ ຄຸຍກັນກ່ອນ. ຢ່າຟ້າວອ້າຍ ຢ່າຟ້າວ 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 ດຽວເຮົາຄຸຍກັນກັບໝູ່ກ່ອນ ເຮົາບໍ່ໄດ້ວ່າຫຍັງອ້າຍ ຄ່ອຍເວົ້າຄ່ອຍຈາກັນ ເພາະວ່າເຮົາຕົກໃຈເດ້ ບໍ່ແມ່ນຫຍັງດອກ. ເວົ້າກັນ ຟ້າວແວວລ້ານເດ້ ແຊງນີ້ລົດຈັກ ເຮົາ ເຮົານີ້ສົມມຸດວ່ານັ້ນນະ ເຮົາຕາມອັນນັ້ນ ເຮົາລູກເຮົາຕາຍກັບ ພີ່ນ້ອງເນາະ ລົດຈັກດັ່ງກ່າວ ເຮົາກໍຈອດເບິ່ງຢູ່ ເກືອບຕຳລາວຕາຍວ່າຊັ້ນ. ລົດເຂົາເພຫຼາຍແລ້ວອັນນະ. ໂຫຼ ດ່ວນໆໆ ມາຫາແດ່ ໄວໆ ໄວ ລົດຕຳເດ້ ລົດຕຳໄວ້ແດ່. ເມື່ອກີ້ກຳລັງໂທຫາວ່າແຊນ ພີ່ນ້ອງເອີຍ. ອັນນ່າ ໂນນ ໂນນ ນາ ໄຊອຸດົມ ອໍ ໂນນ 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 ທາງແວ່ພົນເດືອ ໂນນດອກໄມ້ນີ້ນະ ໂນນດອກໄມ້ໄວໆ ໂນນດອກໄມ້ນີ້ ທາງແວ່ພົນເດືອ. ເຂົາເຈົ້າແຊງໂຄວິດນະ ມັນຕຳລົດກັນນີ້ ຕຳລົດອັນນ່າ ລາວແລ້ວມັນອັນນ່າ ມັນຊົນ ມັນຈີກເອົາໝົດ. ຢູ່ໃສນະ? ໄວໆ ເພາະວ່າທາງນີ້ກະ ຊິວ່າຈັ່ງໃດ ເມຍເຮົາຖ້າຢູ່ພຸ້ນວ່າ ມາເດີເນາະ ມາ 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 ໄລ່ມາເບິ່ງງ່າຍ. ບ່າວຈິດຂັບລົດມໍໄຊໄລ່ມານຳກົ້ນ ພີ່ນ້ອງເນາະ. ເກືອບນັ້ນດອກຢູ່ນີ້. ໂອ້ຍ ຄືຄູ່ກໍລະນີກໍຄືຜູ້ເສື້ອແດງ ພີ່ນ້ອງເນາະ ເຊັ່ນດຽວກັນນີ້. ເຮົາກໍຄ່ອຍຂັບມາຢູ່ດີໆຢູ່ຫັ້ນນະ ເອົ້າ ຄືເປັນແນວນັ້ນວ່າຊັ້ນ. ຕາຢູ່ໃສນະ? ຢູ່ໃສ? ບ້ານນາແຂກນີ້ ຢູ່ໃສ? ໂອ້ ພາມາ ພາມາ ຢູ່ບ້ານໂນນດອກໄມ້ ຢູ່ບ້ານໂນນດອກໄມ້ ລົດເຂົາເຈົ້າ ອັນນ່າ ມາກ່ຽວໂຄວິດໄດ໋ ໄວໆ ໄວໆ. ໂອ້ ເຂົາເຈົ້າແຊງໂຄວິດໄດ໋ ເຂົາເຈົ້າແຊງໂຄວິດ ບັດນີ້ຕຳກະຈ່າງໜ້າຫຼຸດອອກເບິດເລີຍ ບັດນີ້ໄລ່ມາເພື່ອຊິທັນມື້ງ່າຍ. ເຮົາເມືອກ່ອນເດີ ເຮົາຊິນອນຢູ່ອັນນ່າບ່ອນເມຍເຈົ້າເດີ. ຢ່າໄປ ເຮົາອັນນ່າ ຝາກເຈົ້າເມືອເບິ່ງເມຍເຮົາແດ່ເດີ. ບໍ່ເປັນຫຍັງ. ໂອເຄ ໂອເຄ. ເຮົາຕົກໃຈແຮງ. ແລ້ວກໍ ລູກເຮົາໄດ້ເຈັບເກືອບຕາຍ. ໂອ້ຍ ເນາະ ລາວຊິວ່າຈັ່ງໃດລະພີ່ນ້ອງ ໄລ່ມາຈົນຮອດເຊໂນແລ້ວ ຄັນບໍ່ໄດ້ມາບໍ່ໄດ້. ຮັລໂຫຼ ທັນແລ້ວ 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 ເຈົ້າຢູ່ຫັ້ນເດີ ພີ້ ຂ້ອຍຢູ່ເຊໂນພີ້. ຄົນລົດອັນນ່າ ອັນນ່າ ພວກນັ້ນ ລາວເມືອຢູ່ນຳເຈົ້າເດີ. ລາວອັນນ່າ ມີຄົນຢູ່ນຳເຈົ້າ ຂີ່ລົດຊ້ອນເດັກນ້ອຍດອກ. ໂອເຄ ໂອເຄ. ຕົກໃຈເດ້ອ້າຍ. ດຽວເຮົາຖ້າທີມງານມາກ່ອນ. ມາກ່ອນ ກໍໂທບອກເຂົາເຈົ້າເດີ ໂທບອກເຂົາເຈົ້າ. ບໍ່ ກໍຖ້າແລ້ວ ໂທບອກເຂົາເຈົ້າ ບອກໃຫ້ເຂົາເຈົ້າຖ້າ ແຕ່ມັນເປັນເດ້ ຄ່ອຍເຮົາຄ່ອຍເວົ້າຄ່ອຍຈາກັນ ບໍ່ໄດ້ໃຊ້ອາລົມດອກ ພຽງແຕ່ວ່າ ໂອ້ຍ. ບໍ່ໄດ້ເຂົ້າ ເຈົ້າບໍ່ເຂົ້າເລີຍ. ເຮົານີ້ແຫຼະຄັບ. ນ້ອງເພິ່ນຜູ້ນີ້ ເປັນໃດ? ເກັ່ງດີ. ມີເພິ່ນ ເຈົ້າຢູ່ບ້ານໃດກໍ? ເຮົາຢູ່ບ້ານໜອງປູ. ເຈົ້າຊື່ຈັ່ງໃດເນາະ? ຊື່ນິວ. ຮະ? ຊື່ນິວ. ນິວ. ຢ່າຟ້າວເມືອເດີນ້ອງເດີ. ຢ່າຟ້າວເມືອ ຢ່າຟ້າວເມືອ. ດຽວຖ່າຍໃຫ້ກ່ອນຈັກໜ້ອຍ ຖ່າຍໃຫ້ກ່ອນຈັກໜ້ອຍ. ລົດຄູ່ກໍລະນີພີ່ນ້ອງເນາະ. ໄປເອົາເຂົາເຈົ້າບໍ່? ເຂົາເຈົ້າຢູ່ໂຮງໝໍບໍ່? ກໍຮັກ ດຽວກ່ອນເນາະ ດຽວກ່ອນ. ລົດເຂົ້າລະກໍລະລົດເຂົ້າລະ ຄັນຊວນມັນໂຕພໍ. ໂລ ໂລ ໂລ. ພີ່ນ້ອງເນາະ ກະຊິ ພີ່ຢູ່ລົດດອກໄມ້ພີ່. ພີ່ນ້ອງເນາະ ລົງມາຈຸດເກີດເຫດເນາະ. ກະເຮັດນາຍມາພໍດີເລີຍ. ບໍ່ໄດ້ໃຊ້ອາລົມດອກ ບໍ່ໄດ້ໃຊ້ອາລົມດອກ. ມັນເປັນແບບວ່າທາງໂຄ້ງນີ້ເນາະ. ລາວໄປໄກ. ຮະ? ລາວໄປໄກອີ່ຫວ່າ. ຈັກຄັນດຽວກັນ ຄັນນັ້ນກະແມ່ນບໍ່? ຄັນນັ້ນກະແມ່ນບໍ່? ຄັນດຽວນີ້ກັບ ສີກໄປເລີຍເນາະ. ເດັກນ້ອຍຄືເປັນນານແລ້ວ ຊິຮອດທາງແປ້ງແລ້ວເດ້ນີ້ນະ. ແຕ່ວ່າ ໃຫ້ວ່າຕາບໍ່ແຕກເນາະ ມີແຕ່ກະຈັກໜ້າເນາະ. ບໍ່ໄດ້ຂັບໄວເດ້ ຂ້ອຍຂັບມານີ້. ບອກຜົວຢູ່ ບອກວ່າຢ່າຂັບໄວເດີ ລົດເພິ່ນແຊງທາງໂຄ້ງເດ້ ມັນເພິ່ນວ່າ ເດ້ ເຮົາກໍຂັບເລນປົກກະຕິເຮົາຊີ້ເດ້ ບໍ່ໄດ້ໄປຫຍັງ. ອັນນີ້ຢູ່ທາງເຮົາເອງແມ່ນບໍ່? ທາງເຮົາເອງ. ເພິ່ນແຊງ ເພິ່ນແຊງທາງໂຄ້ງ ບັດນີ້ລົດມັນລົດມາ ບັດນີ້ ບໍ່ວິດເນາະ. ໃຊ່ ໃຊ່ ເພິ່ນເຈົ້ານະມາແຕ່ພຸ້ນເນາະ. ລາວກໍມາພຸ້ນຄືກັນ. ເພິ່ນກໍມາແຕ່ພຸ້ນ. ເພາະເພິ່ນກໍມາທາງກັນ ມາຕາມຫຼັງກັນມາ. ແມ່ນ. ໄລ່ກົ້ນກັນມາ. ລາວບັດແຊງ ແຊງບັດເຂົາ ພໍລາວບັດໜ້າຊິມີລົດທາງໜ້າ ແຕ່ວ່ານ້ອງເພິ່ນພຸ້ນນະ. ໃຊ່ ນ້ອງເພິ່ນໄລ່ຕາມ. ເພິ່ນໄປເລີຍບໍ່? ຕາມລະໄປເລີຍ. ຕາມ ມັນສຽວກັນບໍ່ ຫຼືວ່າຈັ່ງໃດ? ສຽວຫັ້ນແຫຼະ ແບບສຽວແລ້ວແຊງ ແຊງບໍ່ວິດ ແຊງບຽດ ແຊງບໍ່ວິດ ແຊງມັນບຽດ ເພາະວ່າຂ້ອຍ ມັນມາລົດຈາກທາງໜ້າ ລົດຈາກທາງໜ້າກໍເລີຍແຊງບໍ່ວິດ. ເດ້ ລົດຈັກເຮົາສີຂາວນະ ເຮົາມາແຕ່ຮັບລູກເຮົາ. ເພິ່ນກໍລົ້ມບໍ່? ບໍ່ ບໍ່ ລົດຈັກ. ເຮົາຂັບນີ້ ໂອ້ ຕາຍກ່ອນ ກູຕາຍ ເຮົາວ່າ ເພິ່ນ ດຽວໄປຖາມທາງອ້າຍເພິ່ນກ່ອນ. ເອີ ເຈົ້າຢູ່ໃນເຫດການບໍ່? ແມ່ນ. ເປັນຈັ່ງໃດກໍ? ເອົາ ລົດຄັນນີ້ແລ່ນມາທຳມະດາ ຄ່ອຍໆ ໂດຍ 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 ຄ່ອຍໆ ແລ້ວຂ້ອຍລະມາແຕ່ເຊໂນ ມາຫາເພິ່ນ. ອັນນີ້ S100 ນະ ຂພ ນະ 3014 ນະ. ຖ້າແມ່ນເຮົາບໍ່ສຽວເສຍຫຼັກມາຫຼາຍນະ ຖ້າແມ່ນລາວຕຳເຮົາ ເຮົາຕົກຕະພອງຕາຍກັບລູກ. ລົດຄັນໃດແຊງ ຄັນນັ້ນ S100 ນະ ແຊງຢູ່ໃສເຈົ້າຂອງ? ເສື້ອສີແດງ. ແຊງ ແຊງບໍ່ວິດບາດນີ້ເນາະ. ໂອ້ ລົດໝຸ່ນໝົດພີ່ນ້ອງເນາະ ກະຈ່າງໜ້າລົດໝຸ່ນ. ໂຕ ແບບສຽບເອົາກະຈ່າງໜ້າຫຼຸດເລີຍພີ່ນ້ອງເນາະ ຢາງຈົນແຕກເນາະ. ຕ້ອງໄດ້ເອົາຕີນມັນອອກກ່ອນເດີ ວ່າຈິດ ຕ້ອງເອົາຕີນມັນນີ້ແຫຼະວ່າ. ເວົ້າງ່າຍຢູ່ ແຕ່ວ່າຕ້ອງເຮັດບົດບັນທຶກກ່ອນ. ໃຊ້ບ້ານ ແລະ ບ້ານຂຶ້ນກັບບ້ານເຮົານີ້ ຂຶ້ນກັບບ້ານກໍຕ້ອງ ເພາະວ່າເວົ້າງ່າຍ ແຕ່ວ່າບາດປະຕິບັດມັນບໍ່ຄືຄິດໃດ໋. ເຮົາຕ້ອງເຮັດບົດບັນທຶກກ່ອນ. ເຮັດໄປແລ້ວກໍເຮັດ ເຮັດ ຕ້ອງໄດ້ເຮັດ ເພາະວ່າເຮົາເຄີຍເຫັນຜ່ານມາແລ້ວ. ເຮັດບົດບັນທຶກໄປເຊັນກັນ ເພາະວ່າໃຫ້ມັນມີຫຼັກຖານ ແລະ ໄດ້ຮັບຄຳສອນ. ທ່ານນີໂງ່ມາແລ້ວ ເພິ່ນມາແຕ່ເຮັດຢູທູບເບີຢູ່ນາໂພ S100 ນະ ມາແຕ່ທາງດຽວກັນ ແຊງກັນນະ ແຊງກັນຂຶ້ນມາ S100 ນະແຊງ ແຊງລະບຽດບາດນີ້ ແຊງໄກນະ. ຍັງ ລົດລາວບໍ່ໄດ້ເສຍຫາຍຫຍັງ ບໍ່? ໄປເບິ່ງກະເຮັດຈັ່ງໃດ ເຈົ້າປອມເຈົ້າຕຳ ໄປເບິ່ງແມ່ນລົດຂ້ອຍ. ເບິ່ງກໍບໍ່ໄດ້ ບໍ່ກ່ຽວກັນ. ເພາະວ່າທາງເພິ່ນ ເພາະວ່າເພິ່ນມາຕຳເຮົາເນາະ ເພິ່ນແຊງເຮົາຕຳ ເພ ພາະວ່າເພິ່ນມາຕຳເຮົາເນາະ. ລາວນີ້ ລາວນີ້ອັນຕະລາຍ. ເພາະວ່າທາງອ້າຍເພິ່ນຢູ່ໃນເຫດການຈິງເລີຍ ເຫັນກັບຕາເລີຍເນາະ. ລາວນີ້ເດ້. ໂອ້ ຄັນຊົນຂ້ອຍ ຂ້ອຍຕາຍກັບລູກຂ້ອຍ. ຕົກຄອງເລີຍ. ຕົກຄອງນະ ລາວລະປົບເລີຍ ຄ່າຫົວຂ້ອຍຊິເອົາມາແຕ່ໃສ. ໂອ້ ແບບເພິ່ນຕຳແລ້ວ ຕຳລາວຕຳແລ້ວກໍຕຳລົດບ່າວຈິດແລ້ວກໍໜີເລີຍພີ່ນ້ອງເນາະ. ໄປເລີຍ. ບ່າວຈິດຕ້ອງໄປຕາມ ໂອ້ ຕາມນຳຫຼັງເນາະ ຂັບລົດມໍເຕີໄຊຕາມນຳຫຼັງ. ຊຸຍກັນໄປນີ້ເນາະ. ໂອ້ຍ ຕົວນີ້ແຫຼະກອງຕັ້ງ. ອໍ ຕົວນີ້ ຕົວນີ້. ອ້າວ ວ່າຊິກ່ຽວຫຍັງຂອງແນວວ່າໝູ່ບໍ່ໄດ້ຕຳລາວ ລາວຕຳໝູ່. ແກຊົນແນວນີ້ກໍຍັງຜິດແນ່ລະ. ບໍ່ວ່າພື້ນນັ້ນ ຍ່າງມັນນະ ຍ່າງລະເບີດນັ້ນນະ ຕົວນັ້ນ. ກໍບໍ່ຮູ້ນຳເຈົ້າແຫຼະ ຖາມໂລດເຈົ້າ. ມັນຕ້ອງມີຕົວໃດເກາະໆນີ້. ເຫຼັກ ມັນເປັນເຫຼັກເດ້. ມາຄຳນັ້ນລະ ບໍ່ມັນຍັງເວັນນີ້ໂທຫາຊ່າງເຂົາມາ. ໂດຍ ໂດຍ. ໂທທະຫານໃນບ້ານເຮັດບົດບັນທຶກ. ເອົານອນບ້ານເອົາມາ. ໃຫ້ເພິ່ນມາເຮັດບົດບັນທຶກເນາະ. ເຮົາບໍ່ຈັກເດ້ ເຮົາຊິໃຫ້ໃຜຕິດຕໍ່ກັນເນາະ. ນີ້ເປັນບ້ານຫຍັງ? ເພິ່ນຮູ້ແຫຼະເນາະ. ໃຜກໍໄດ້ ແຕ່ວ່າເປັນນາຍບ້ານມາເຮັດບົດໄວ້ນະ. ເຮັດບົດບັນທຶກກັນ ກັນແລ້ວກໍແລ່ນເຂົ້າໄປຮ້ານບຸນມີອາໄຫຼ່ຫັ້ນເດີ ມີອາໄຫຼ່ນຳ ບຸນມີອາໄຫຼ່ຫັ້ນເດີ. ໂດຍ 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 ຮ້ານບຸນມີອາໄຫຼ່ເນາະ. ອໍ ໃຫ້ເພິ່ນມາເບິ່ງ ຄຳນວນເບິ່ງເນາະ. ພີ່ນ້ອງ. ຕົກໃຈເບິດ ຂ້ອຍຄິດວ່າຜູ້ໃດເປັນຫຍັງ ວ່າຂ້ອຍຈູບ ຕົກໃຈເລີຍງ່າຍ. ໂອ້ ຈັ່ງນີ້ວ່າ ຈັ່ງນີ້ວ່າບໍ່ມີໃຜ ນຶກວ່າຊົນກັນແບບຈັງໆໂລດເດ້ນີ້ນະ. ມີເວລາປອບໃຈເມຍ ແບບວ່າມີແຕ່ແບບສຽວກັນໄປເນາະ. ໂອ້ ຕົກໃຈນຳພີ່ນ້ອງເອີຍ. ວ່າເປັນນັ້ນເປັນນີ້ ຈະມາກັນຈັກຄົນນີ້? ເດັກນ້ອຍນຳແດ່. ຮະ? ແຕ່ວ່າລາວຊິເຂົ້າໄປ ບໍ່ ເຈົ້ານະ ເຈົ້ານະ ມາສອງຄົນບໍ່? ບໍ່ໄດ້ມີຜູ້ເຈັບ. ໂອ້ ພີ່ນ້ອງ ດີແຕ່ວ່າບໍ່ມີໃຜເຈັບ ມີແຕ່ເຮົາເຄຍກັນເລື່ອງລົດນີ້ບັດນີ້ເນາະ ໃຫ້ ໂທ້ ພີ່ນ້ອງເນາະ ກໍຍັງດີແຫຼະພີ່ນ້ອງເນາະ ທີ່ວ່າທັງບໍ່ມີໃຜເຈັບຈັກຄົນເນາະ ກໍມີແຕ່ເສຍຫາຍແຕ່ລົດຂອງບ່າວຈິດເນາະພີ່ນ້ອງເນາະ ກັບລົດຄູ່ກໍລະນີກໍມີບາດແຜໜ້ອຍໜຶ່ງເນາະ ແຕ່ວ່າສ່ວນຫຼາຍນີ້ລົດບ່າວຈິດນີ້ກະຈ່າງໜ້ານີ້ໝຸ່ນເລີຍພີ່ນ້ອງເນາະ ກະດີເນາະ ທີ່ວ່າຍັງບໍ່ມີຄົນເຈັບຄົນເປັນເນາະພີ່ນ້ອງເນາະ ບໍ່ເຖິງຂັ້ນກັບເລືອດຕົກຢາງອອກເນາະ ກະຊິເສຍກະເສຍແຕ່ລົດເນາະ ເພາະວ່າລົດມັນຖືກຊຸຍກະຈ່າງໜ້າໝຸ່ນເລີຍພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ພໍດີວ່າເຫັນທັງໝູ່ຄູ່ເນາະພີ່ນ້ອງເນາະ ເຫັນທັງໝູ່ຄູ່ເກີດອຸບັດຕິເຫດ ທັງວ່າສະເດັດກໍຕົກອົກຕົກໃຈເນາະ. ໂທ້ ພີ່ນ້ອງເອີຍ ກໍມີທັງມື້ນີ້ເນາະ ເຫັນທັງນ້ອງອາເບີຍກໍເຈີເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະສຳລັບຄລິບນີ້ເນາະ ພີ່ນ້ອງເນາະ ໂປດຕິດຕາມຄລິບຕໍ່ໄປເດີພີ່ນ້ອງເນາະ ຜິດພາດປະການໃດເນາະ ພີ່ນ້ອງເນາະ ທາງບ່າວສະເດັດກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຄຳບອກຄຳໃຈໃດເນາະ ເວົ້າບໍ່ມ່ວນນັ້ນຫູ ພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານ ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວສະເດັດກໍຊິລ່ຳລາໄປກ່ອນແລ້ວເນາະ ກັບຄຳວ່າສະບາຍດີ ສະບາຍດີ ພີ່ນ້ອງເນາະ.